ທີ່ໂຮງຮຽນນານາຊາດກຸ້ຍຖິງ ໄດ້ສະຫຼຸບການຮຽນການສອນປະຈຳສົກຮຽນ 2024 ຫາ 2025 ເຊິ່ງໃນນີ້ມີນັກຮຽນເກັ່ງ ແລະ ກໍນັກຮຽນດີເດັ່ນໄດ້ຮັບໃບຍ້ອງຍໍຫຼາຍນ້ອງ. ພິທີສະຫຼຸບການຮຽນການສອນສົກຮຽນ 2024 ຫາ 2025 ຂອງໂຮງຮຽນນານາຊາດກຸ້ຍຖິງ ໄດ້ຈັດຂຶ້ນໃນວັນທີ 20 ມິຖຸນາ 2025 ຢູ່ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານນາງ ເຖົ້າກີ້ ຜູ້ອຳນວຍການໂຮງຮຽນຝ່າຍຈີນ, ທ່ານ ເກດທະນູ ຈັນທະວົງ ຜູ້ອຳນວຍການໂຮງຮຽນຝ່າຍລາວ, ເຊິ່ງມີບັນດານັກຮຽນ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ໃນພິທີໄດ້ມີການລາຍງານການຈັດຕັ້ງປະຕິບັດການຮຽນການສອນໃນສົກປີ 2024 ຫາ 2025 ຂອງໂຮງຮຽນນານາຊາດກຸ້ຍຖິງ, ມີຄູສອນ 40 ທ່ານ, ໃນນັ້ນເປັນຄູສອນພາສາລາວ 10 ທ່ານ, ຄູສອນພາສາຈີນ 11 ທ່ານ ແລະ ຄູສອນພາສາອັງກິດ ສີ່ທ່ານ, ມີນັກຮຽນ 63 ນ້ອງ, ເຊິ່ງມີຊັ້ນອະນຸບານ, ປະຖົມ ແລະ ຊັ້ນມັດທະຍົມ, ໂດຍຈັດການຮຽນການສອນສາມວິຊາເປັນຫຼັກຄື ພາສາລາວຈັດແບ່ງສອນ 15 ຊົ່ວໂມງຕໍ່ອາທິດ, ພາສາຈີນ 15 ຊົ່ວໂມງຕໍ່ອາທິດ ແລະ ພາສາອັງກິດ 8 ຊົ່ວໂມງຕໍ່ອາທິດ. ນອກຈາກນີ້ ຍັງມີຊົ່ວໂມງສິລະປະດົນຕີ, ສິລະປະກຳ ແລະ ພາລະສຶກສາ, ໂດຍການສອນຕາມຫຼັກສູດຂອງກະຊວງສຶກສາ ແລະ ຮູບແບບຂອງສາທາລະນະລັດປະຊາຊົນຈີນ ຕາມລະບົບນານາຊາດ. ໃນນັ້ນຊັ້ນປະຖົມເນັ້ນໜັກຫ້າວິຊາຄື ພາສາລາວ, ຄະນິດສາດລາວ, ພາສາຈີນ, ຄະນິດສາດຈີນ ແລະ ພາສາອັງກິດ. ສຳລັບຊັ້ນມັດທະຍົມເນັ້ນເຈັດວິຊາຄື ພາສາລາວວັນນະຄະດີ, ຄະນິດສາດລາວ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ, ພາສາຈີນ, ຄະນິດສາດຈີນ ແລະ ພາສາອັງກິດ. ສ່ວນຊັ້ນອະນຸບານແມ່ນສອນສາມພາສາ, ລວມທັງວິຊາດົນຕີ, ແຕ້ມຮູບ ແລະ ພາລະສຶກສາ. ທາງໂຮງຮຽນໄດ້ກຳນົດເອົາອາທິດທີ 3 ຂອງທຸກໆເດືອນ ເປັນອາທິດການປະເມີນຄະແນນ, ໄດ້ມີການສະຫຼຸບຈັດອັນດັບທີ່ຄັດເລືອກເອົານັກຮຽນທີ່ດີເດັ່ນຮອບດ້ານ ຮັບລາງວັນຈາກຜູ້ອຳນວຍການ ແລະ ສົ່ງຜົນການຮຽນຕໍ່ຜູ້ປົກຄອງໃຫ້ຮັບຊາບ. ນອກນັ້ນຍັງໄດ້ມີການບຳລຸງນັກຮຽນທີ່ຮຽນອ່ອນ ທີ່ບໍ່ທັນໄດ້ເທົ່າທັນກັບໝູ່. ໂດຍສຳລັບນ້ອງທີ່ວ່າເປັນນັກຮຽນຢູ່ໃນນີ້ກໍມາປະມານ 2 ປີແລ້ວ ແລ້ວກໍເປັນໜຶ່ງໃນນັ້ນທີ່ວ່າໄດ້ເປັນນັກຮຽນດີເດັ່ນໃນໂຮງຮຽນນີ້ ແລ້ວກໍໄດ້ເປັນພິທີກອນໃນມື້ນີ້. ນ້ອງກໍຮູ້ສຶກວ່າດີໃຈ ແລ້ວກໍທີ່ໄດ້ມາຮຽນຢູ່ນີ້ ທີ່ໄດ້ມາຮຽນຢູ່ນີ້ຍ້ອນວ່າຢາກໄດ້ພາສາຈີນແດ່ ແລ້ວກໍມີຄວາມຝັນວ່າຢາກຈະໄປຮຽນຢູ່ຈີນ ແບບວ່າໄດ້ຍິນເຂົາເຈົ້າວ່າໂຮງຮຽນຢູ່ນີ້ມັນດີ ກໍເລີຍວ່າຈະໄດ້ມາເຂົ້າຢູ່ນີ້ກັບໝູ່ເພື່ອນມີຫຼາຍຄົນແດ່ ແລ້ວກໍມາຮຽນຢູ່ນີ້ກໍອາຈານກໍສອນດີ ແມ່ນ ບໍ່ຍາກ ແຕ່ວ່າສຳລັບນ້ອງກໍບໍ່ຄ່ອຍຍາກ ເພາະວ່າກໍໄດ້ພາສາຈີນມາໜ້ອຍໜຶ່ງ. ຖ້າຖາມວ່າຮຽນງ່າຍບໍ່ ກໍຮຽນງ່າຍ, ຍາກບໍ່ ກໍບໍ່ຄ່ອຍຍາກປານໃດ. ເຂົ້າໃຈ. ວິທີຝຶກຝົນຫວາ ນ້ອງຈະອ່ານນຳ ຂຽນນຳ, ຖ້າມີເວລາວ່າງກໍອ່ານສ່ວນຫຼາຍ ແລ້ວກໍຂຽນໄປດ້ວຍ. ຄູອາຈານສອນດີ ແບບວ່າເພິ່ນຈະສອນຕາມຫຼັກສູດເລີຍ. ແມ່ນ ສອນດີຕາມລະບຽບ ແລ້ວກໍສອນແຕ່ລະຢ່າງກໍມີແຕ່ເລື່ອງດີໆສອນໃຫ້ເຂົາ ແລ້ວກໍຮຽນມ່ວນນຳ. ເວລາອາຈານສອນ ອາຈານສອນມ່ວນ. ສະບາຍດີ, ຫຼານຊື່ ຫຼຽວສຽວເລ, ຂ້ອຍມາໂຮງຮຽນ ຂ້ອຍມາລາວ 2 ປີແລ້ວ, ຫຼານ 8 ປີແລ້ວ, ພໍ່ແມ່ແມ່ນຄົນຈີນໝົດ, ຫຼານມາຮຽນພາສາລາວ, ຫຼານຮູ້ສຶກດີໃຈຫຼາຍ, ມື້ນີ້ໄດ້ຮັບໃບຍ້ອງຍໍ, ຫຼານຈະມີການພັດທະນາຕົວເອງໃຫ້ດີຂຶ້ນເລື້ອຍໆ. ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ນ້ອງນັກຮຽນທີ່ຮຽນດີຮຽນເກັ່ງຂອງໂຮງຮຽນ ແລະ ຍັງໄດ້ຮັບຊົມການສະແດງສິລະປະຟ້ອນ ແລະ ກິດຈະກຳຕ່າງໆ.